ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກໍລະກົດ 2026 ນີ້ ຢູ່ທີ່ບ້ານໂນນສະອາດ ຫຼັກ 19 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງສະຫາຍພົນຕີ ຈັນດີ ສຸລິວົງສັກ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ, ມີຫົວໜ້າກົມ, ຮອງກົມ, ຄອບຄົວການນຳພັກລັດຂັ້ນສູງ, ຕະຫຼອດຮອດພະນັກງານຫຼັກແຫຼ່ງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກ່ອນພິທີທາງການກໍໄດ້ມີພິທີທາງສາສະໜາໃນການໄຫວ້ພະຮັບສິນ ແລະ ຕັກບາດຢາດນ້ຳ ເພື່ອອຸທິດບຸນກຸສົນເຖິງເຈົ້າຖິ່ນເຈົ້າຖານ ແລະ ເປັນການເປີດດວງຮັບໂຊກຮັບໄຊໃຫ້ທຸລະກິດດຳເນີນໄປດ້ວຍດີ ແລະ ສຳເລັດທຸກປະການ. ພາຍຫຼັງສຳເລັດພິທີທາງສາສະໜາແລ້ວ, ທ່ານນາງ ເທບພະລັກ ຄຳວິສອນ ຜູ້ອຳນວຍການບໍລິສັດ PSL Service ຈຳກັດ ແລະ ສະຫາຍພົນຕີ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ ກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ ແລະ ລາຍງານບາງບັນຫາ ເປັນຕົ້ນການເປີດໂຮງງານພັດທະນາອຸດສາຫະກຳຕັດຫຍິບ, ເຊິ່ງເປັນຂີດໝາຍອັນສຳຄັນໃນການພັດທະນາຂອງການຮ່ວມມືລະຫວ່າງພາກລັດ ແລະ ຍົກລະດັບວຽກງານການຜະລິດເຄື່ອງນຸ່ງຫົ່ມຫຼັກ 19 ພາກເອກະຊົນໃຫ້ເປັນອຸດສາຫະກຳທີ່ສາມາດປ້ອນຕະຫຼາດພາຍໃນ ແລະ ເປັນສິນຄ້າສົ່ງອອກຕ່າງປະເທດ. ການຮ່ວມມືຄັ້ງນີ້ໄດ້ຊ່ວຍສົ່ງເສີມການລົງທຶນຂອງທັງສອງຝ່າຍ ເຮັດໃຫ້ໂຮງງານເກີດຂຶ້ນ ແລະ ມີຜົນປະໂຫຍດສູງສຸດຫຼາຍດ້ານ ເຊັ່ນ ການສ້າງວຽກເຮັດງານທຳ, ການສ້າງລາຍໄດ້ ແລະ ຜົນກຳໄລຂອງທຸລະກິດຮ່ວມ, ການປະກອບສ່ວນໃນການພັດທະນາເສດຖະກິດ ແລະ ສັງຄົມໃຫ້ເຕີບໂຕ ແລະ ຈະເລີນຮຸ່ງເຮືອງ. ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ແມ່ນການລົງທຶນຮ່ວມລະຫວ່າງໂຮງງານຕັດຫຍິບເລກ 1 ກອງທັບ, ກົມໃຫຍ່ພະລາທິການກອງທັບ, ກະຊວງປ້ອງກັນປະເທດເປັນຜູ້ຖືຫຸ້ນ 49 ສ່ວນຮ້ອຍ ແລະ ບໍລິສັດ PSL Service ຈຳກັດ ຖືຫຸ້ນ 51 ສ່ວນຮ້ອຍ. ການກໍ່ສ້າງພື້ນຖານໂຄງລ່າງຂອງໂຮງງານໃຊ້ເວລາ 2 ປີ, ນັບແຕ່ເດືອນກັນຍາ 2023 ຫາເດືອນກັນຍາ 2025 ໄດ້ສຳເລັດການຕິດຕັ້ງເຄື່ອງຈັກ ແລະ ອຸປະກອນການຜະລິດທີ່ທັນສະໄໝຢ່າງຄົບຊຸດໃນເດືອນພຶດສະພາ 2026 ແລະ ໄດ້ເລີ່ມການຜະລິດເຄື່ອງນຸ່ງຫົ່ມນັບແຕ່ເດືອນມິຖຸນາປີ 2026 ເປັນຕົ້ນມາ. ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ຈະດຳເນີນທຸລະກິດພາຍໃຕ້ການເປີດວິໄສທັດທີ່ສ້າງແຮງບັນດານໃຈ, ສະທ້ອນໃຫ້ເຫັນຄວາມມຸ່ງມາດປາດຖະໜາທີ່ທ້າທາຍຄວາມສາມາດ, ແຕ່ສາມາດວັດຜົນໄດ້ຢ່າງແທ້ຈິງ, ຄືການພັດທະນາເພື່ອເສີມສ້າງ ແລະ ຕໍ່ຍອດຄວາມເປັນຊ່ຽວຊານດ້ານການຕັດຫຍິບ, ຜະລິດເຄື່ອງນຸ່ງຫົ່ມຄຸນນະພາບທີ່ເໜືອກວ່າຄວາມຄາດຫວັງຂອງສັງຄົມ. ມີຄຳຂວັນຄື ສ້າງຄວາມໝັ້ນໃຈ ແລະ ຄວາມຮູ້ສຶກສະບາຍທຸກຄັ້ງທີ່ນຸ່ງ ແລະ ຈະໃຊ້ສັນຍະລັກ KM19 ເປັນຍີ່ຫໍ້ຂອງຜະລິດຕະພັນ. ເພື່ອບັນລຸວິໄສທັດທີ່ກ່າວມາ, ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ຈະສຸມໃສ່ບັນດາວຽກງານດັ່ງນີ້: ການຜະລິດເຄື່ອງນຸ່ງຫົ່ມສຳເລັດຮູບແບບຄົບວົງຈອນໃຫ້ໄດ້ຕາມຄຸນນະພາບ ແລະ ຄວາມຕ້ອງການຂອງຕະຫຼາດ, ລວມທັງການຜະລິດເຄື່ອງນຸ່ງຫົ່ມຮັບໃຊ້ວຽກງານປ້ອງກັນຊາດຕາມການສັ່ງຈອງ ແລະ ຜູ້ຊົມໃຊ້, ການສ້າງຄວາມພໍໃຈໃຫ້ຜູ້ຊົມໃຊ້ມີຄວາມເຊື່ອຖື ແລະ ເຊື່ອໝັ້ນຕໍ່ຜະລິດຕະພັນຂອງບໍລິສັດ ເພື່ອເປັນທີ່ຍອມຮັບຈາກສັງຄົມທັງພາຍໃນ ແລະ ຕ່າງປະເທດ, ການນຳໃຊ້ເຕັກໂນໂລຊີຫົວຄິດປະດິດສ້າງ ແລະ ເພື່ອຮອງຮັບການປ່ຽນແປງຕາມຍຸກສະໄໝຂອງຜູ້ຊົມໃຊ້, ນະວັດຕະກຳຕ່າງໆ, ການສ້າງເງື່ອນໄຂກ້າວສູ່ການແຂ່ງຂັນພາຍໃນຕະຫຼາດອຸດສາຫະກຳເຄື່ອງນຸ່ງຫົ່ມສຳເລັດຮູບທັງພາຍໃນ ແລະ ຕ່າງປະເທດ. ນອກຈາກການດຳເນີນທຸລະກິດ, ໂຮງງານພັດທະນາອຸດສາຫະກຳຕັດຫຍິບຫຼັກ 19 ໄດ້ສົ່ງເສີມການຝຶກວິຊາຊີບໃຫ້ຊຸມຊົນ, ໂດຍເປີດໂອກາດໃຫ້ທຸກເພດທຸກໄວທີ່ມີຄວາມສົນໃຈຢາກຮຽນ ແລະ ພັດທະນາສີມືການຕັດຫຍິບ ເພື່ອເຂົ້າເຮັດວຽກໃນໂຮງງານ ຫຼື ໄປປະກອບອາຊີບຕັດຫຍິບໃນສັງຄົມ ເພື່ອສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ຄອບຄົວ, ພ້ອມທັງຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຈຸດປະສົງຂອງເຮົາກໍເພື່ອຍົກສູງການຜະລິດເຄື່ອງນຸ່ງຫົ່ມສຳເລັດຮູບໃຫ້ມີປະສິດທິພາບ, ຄຸນນະພາບ ແລະ ໄດ້ມາດຕະຖານເນາະ. ເນື່ອງຈາກນັ້ນ ໂຮງງານຕັດຫຍິບຂອງກອງທັບເພິ່ນກໍມີປະສົບການໃນການຜະລິດເນາະ ແລະ ບໍລິສັດເຂົ້າຮ່ວມເຮົານີ້ກໍໄດ້ເອົານຳເຕັກໂນໂລຊີ ແລະ ນະວັດຕະກຳ ເພື່ອຕໍ່ຍອດໃຫ້ຜະລິດຕະພັນເນາະ ໃຫ້ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງລູກຄ້າ. ນອກຈາກນັ້ນກໍຍັງໄດ້ເພີ່ມສ້າງວຽກເຮັດງານທຳເນາະ ໃຫ້ກັບສັງຄົມນຳເຈົ້າ.